ແບບ ເອົາງ່າຍໆຊະ ຊ່ວຍເຫຼືອອີ່ຫຍັງເຈົ້າຂອງບໍ່ໄດ້ເລີຍແມ່ນບໍ່? ຊ່ອຍໄດ້ຢູ່ ອັນປ່ຽນແພມເພີດ ປ່ຽນຫຍັງນີ້ປ່ຽນເອງ. ໂອ້ ປ່ຽນເອງເນາະ. ຫາກແຕ່ວ່າລຸກນັ່ງບໍ່ໄດ້ ຍ່າງບໍ່ໄດ້. ໂດຍໆ ເວລາໄປຫ້ອງນົງຫ້ອງນ້ຳນີ້ກະຕ້ອງມີຄົນ ບໍ່ໄດ້ໄປ ຂີ່ວ່າເຂົາລົດ. ໂອ້ ໂດຍໆໆ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ມື້ນີ້ກະເພີ່ມເຕີມກໍຄືອອກມາແບບເປັນສະພານບຸນພີ່ນ້ອງເອີຍ ມື້ນີ້ເນາະ. ເປັນສະພານບຸນ ຫຼືວ່າເປັນສາຍບຸນນັ້ນແຫຼະເນາະ ມາຖ່າຍເຄສແບບວ່າຊ່ອຍເຫຼືອມື້ນີ້ກໍເນາະ. ພໍດີມີທາງອ້າຍຄົນໜຶ່ງເພິ່ນຕິດຕໍ່ໄປເນາະ ວ່າມີເອື້ອຍຄົນໜຶ່ງເພິ່ນນອນປ່ວຍພີ່ນ້ອງເອີຍເນາະ ເປັນເວລາ 2 ປີ 3 ປີວ່າຊັ້ນເນາະ ລົ້ມໝອນນອນເສື່ອຫຍັງນີ້ແຫຼະເນາະ ແບບວ່າລຸກບໍ່ໄດ້ໄປບໍ່ເປັນເນາະ ກໍເລີຍທັກໄປຫາເຮົາເນາະ ໃຫ້ເຮົານີ້ແຫຼະອອກມາເຜີຍແຜ່ເນາະ ແບບວ່າວິຖີຊີວິດ ແລ້ວກໍການເປັນຢູ່ຂອງເພິ່ນວ່າເປັນແນວໃດຫັ້ນນະ. ເທື່ອວ່າມີແບບວ່າ FC ຫຼືວ່າຜູ້ຫຼັກຜູ້ໃຫຍ່ໃຈດີເນາະ ເຂົ້າມາເບິ່ງມາຊົມແລ້ວ ຖ້າເກີດວ່າເພິ່ນເຫັນ ເພິ່ນອີ່ຕົນສົງສານ ກະເພື່ອວ່າມີຄົນແບບວ່າຊ່ວຍເຫຼືອມາຫັ້ນແຫຼະເນາະ. ຕອນນີ້ກໍມາຮອດມາເຖິງເຮືອນເພິ່ນ ແຕ່ວ່າບໍ່ແມ່ນເຮືອນຂອງເອື້ອຍເພິ່ນເນາະ ເປັນເຮືອນພີ່ເຮືອນນ້ອງວ່າຊັ້ນເນາະ ແບບວ່າເພິ່ນມາອາໄສຢູ່ນຳ ເພາະວ່າບໍ່ມີເຮືອນມີຊານ ຢູ່ໄຮ່ຢູ່ນາວ່າຊັ້ນ ຢູ່ຖຽງໄຮ່ຖຽງນາບໍ່ ເຮົາກໍບໍ່ຮູ້ ອັນນີ້ກໍດີເນາະ. ເລີຍຈັ່ງໄປເວົ້າໄປຄຸຍ ແລ້ວກໍໄປສອບຖາມທາງເອື້ອຍເພິ່ນເນາະ ວ່າເປັນຈັ່ງໃດຢູ່ຈັ່ງໃດ. ສຳລັບຄລິບນີ້ກໍຝາກເປັນກຳລັງໃຈ ແລ້ວກໍກົດໄລກົດແຊແດ່ເດີພີ່ນ້ອງເດີ ເພື່ອວ່າຊິມີທາງຜູ້ຫຼັກຜູ້ໃຫຍ່ເນາະ ທາງຊ່ອງບ່າວລາວພາເພີນນີ້ແຫຼະ ເພື່ອວ່າຊິມີຫຼົງເຫຼືອຢູ່ຫັ້ນນະເນາະ ທີ່ວ່າເຄີຍຊ່ວຍເຫຼືອ ແລ້ວກໍໃຫ້ເຮົາເປັນສະພານບຸນໃຫ້ນັ້ນແຫຼະເນາະ. ອ່ະ ພີ່ນ້ອງເອີຍ ບໍ່ຫຼາຍຢາຍຫ່າງເນາະ. ນີ້ແຫຼະພີ່ນ້ອງເອີຍເນາະ ຕັດພາບເຂົ້າມາຂ້າງໃນພີ້ເນາະ ເພິ່ນກໍນອນຢູ່ ທາງເອື້ອຍ ອັນນີ້ກໍຊິເປັນພໍ່ເພິ່ນວ່າຊັ້ນ. ເອົາ ໂດຍສະບາຍດີເບິດທຸກຄົນນະ. ສະບາຍດີ. ສະບາຍດີເນາະ. ອັນນີ້ຊິເປັນຫຼານສາວບໍ່? ແມ່ນແລ້ວລູກ. ລູກຂອງເອື້ອຍເພິ່ນເນາະ. ແມ່ນແລ້ວ. ອັນຜູ້ນີ້ຫັ້ນລູກຂອງລາວເອງນີ້ແຫຼະ. ໂດຍໆ ລູກລາວເອງກັບຜູ້ຊາຍຄົນໜຶ່ງ. ໂອ້ ລູກຫຼິ້ນແລ້ວນະ. ໂອ້ຍ ນອນຢູ່ພີ່ນ້ອງເອີຍເນາະ. ນອນຕະຫຼອດ ລຸກນັ່ງບໍ່ໄດ້. ມັນດັງໄດ້ລູກ. ນອນແບບນີ້ນະມາຈັກປີແລ້ວເອື້ອຍ? 2 ປີກວ່າແລ້ວເນາະພໍ່. 2 ປີ. 2 ປີ ປະມານ 2 ປີ 2 ເດືອນ 3 ເດືອນແລ້ວເວົ້າ. ໂດຍ 2 ປີປາຍແລ້ວ 2 ປີປາຍ. ນອນມາເປັນເວລາ 2 ປີແລ້ວ ຄືແບບ ເອົາງ່າຍໆຊະ ຊ່ວຍເຫຼືອອີ່ຫຍັງເຈົ້າຂອງບໍ່ໄດ້ເລີຍແມ່ນບໍ່? ຊ່ອຍໄດ້ຢູ່ ອັນປ່ຽນແພມເພີດ ປ່ຽນຫຍັງນີ້ປ່ຽນເອງ. ໂອ້ ປ່ຽນເອງເນາະ. ຫາກແຕ່ວ່າລຸກນັ່ງບໍ່ໄດ້ ຍ່າງບໍ່ໄດ້. ໂດຍໆ ເວລາໄປຫ້ອງນົງຫ້ອງນ້ຳນີ້ກະຕ້ອງມີຄົນ ບໍ່ໄດ້ໄປ ຂີ່ວ່າເຂົາລົດ. ໂອ້ ໂດຍໆໆ ນອນຖ່າຍ ນອນ ໂອ້ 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 ນອນຂີ້ນອນຍ່ຽວ. ໂດຍ ແຕ່ວ່າກິນເຂົ້າກິນນ້ຳນີ້ຍັງກິນເອງໄດ້ເນາະ. ກິນ ນອນກິນນີ້ແຫຼະ ນອນກິນແບບນີ້ເລີຍ ນອນກິນແບບນີ້ແຫຼະ. ເອົາມາໃຫ້ແລ້ວກໍນອນກິນ ນອນສະແຄງກິນຈັ່ງຊີ້ແຫຼະ ເວົ້າໃຫ້ນອນ ບໍ່ໄດ້ນັ່ງກິນແລ້ວ ນອນກິນນີ້ແຫຼະ. ນັ່ງບໍ່ໄດ້ຈັກດີ ນັ່ງ ນອນກິນແລ້ວກິນເຂົ້າກໍໄດ້. ເປັນຕາສົງສານເນາະ ແບບວ່າມັນທໍ້ໄດ໋ ຖືກໃຜກໍດີ ເປັນແບບນີ້ຫັ້ນນະ. ຖືກໃຜກໍບໍ່ດີພີ່ນ້ອງເອີຍ. ເພິ່ນວ່າແລກໆນະ ເປັນຫຍັງເອື້ອຍ ແລກໆນະ ຕຳອິດຕຳອໍທີ່ເຈົ້າຊິເປັນແບບນີ້ຫັ້ນນະ? ກະເຈັບນຳແອວນີ້ແຫຼະ ເວົ້າເຈັບນຳແອວ ແລ້ວກະໄປຫາໝໍຫາຫຍັງ ເພິ່ນກໍວ່າກະດູກທັບເສັ້ນ. ໄປຫຼາຍບ່ອນບໍ່ຫາໝໍນະ? ໂດຍ. ແຕ່ໝໍກໍເວົ້າແບບດຽວກັນວ່າກະດູກທັບເສັ້ນ. ກະດູກທັບເສັ້ນນີ້ຕ້ອງກິນຢາ ໄປຫຍັງບາດນີ້? ນຳຊິໂນກໍກະດູກທັບເສັ້ນ ໄປສະຫວັນກໍກະດູກທັບເສັ້ນ ໄປວຽງກໍເວົ້າຄືກັນ ແບບດຽວ ກັນເບິດເລີຍ. ໂດຍ. ເພິ່ນແນະນຳແນວໃດບາດນີ້ ກະດູກທັບເສັ້ນນີ້? ບໍ່ໄດ້ວ່າແນວໃດ ແພດໝໍຫັ້ນນະ. ບໍ່ໄດ້ວ່າແນວໃດ ບໍ່ໄດ້ວ່າໃຫ້ເຈົ້າໄປຮັກສາແນວນັ້ນແນວນີ້ ຫຼືວ່າ ບາດນີ້ຢາບ້ານເຮົາເດ້ ຢາພື້ນມົງພື້ນບ້ານແນວນີ້ກໍກິນຢູ່ບໍ່? ກິນລູກ. ກິນມາຫຼາຍແລ້ວ ເວົ້າ ໃຜເວົ້າແນວໃດກໍເອົາມາກິນແມ່ນບໍ່? ໂດຍ. ແຕ່ຜູ້ໃດເວົ້ານະ. ໂດຍ. ໝໍວ່າແຕ່ຜູ້ໃດເວົ້າ ຜູ້ໃດບອກ ໄປໝົດຢູ່ໃນເມືອງມັນຈົນຄົບ ຈົນນັບບໍ່ໄຫວນະນະ ວ່າຊັ້ນຊະ ຈົນເມື່ອຍ ຈົນເມື່ອຍໄປ. ໂດຍໆ ລູກສາວພໍ່ຄົນກົກບໍ່ນີ້ ຫຼືຄົນທີເທົ່າໃດ? ຜູ້ທີສາມ. ອໍ ລູກສາວຄົນທີສາມ. ມີເອື້ອຍມີອ້າຍຄັນ ແລ້ວກໍຈະມີຜູ້ແມ່ ແມ່ຜູ້ນີ້ ຄັນຜູ້ຍິງ ຄັນຜູ້ທີສອງ ຄັນຜູ້ຍິງນະ. ໂດຍໆໆ. ໂທດເດີ ພໍ່ໃຫຍ່ມີລູກຈັກຄົນເຈົ້ານະ? ຫົກຄົນ. ໂອ້ ມີຫົກ ຜູ້ຊາຍສອງ ຜູ້ຍິງສີ່. ໂດຍ ໄດ້ຫຼານໄດ້ເຫຼນໄປແລ້ວເນາະ. ໂດຍ ລູກເຕັມບ້ານຫຼານເຕັມເມືອງແລ້ວ. ເຈົ້າ. ເອື້ອຍຊື່ວ່າຫຍັງໃດເຈົ້ານະ? ພິມພິໄລ. ພິມພິໄລ. ໂດຍ. ປັດຈຸບັນນີ້ອາຍຸຈັກປີແລ້ວເອື້ອຍ? ຂໍອະນຸຍາດ. 35. 35. ໂດຍ. ມີລູກຈັກຄົນແລ້ວ? ສອງ. ສອງຄົນ. ເອົາມາດັງໄດ້ລູກເອີຍ ມັນເຂົ້າ. ໂດຍ ໄດ້ຍິນຢູ່ ເພາະວ່າເພິ່ນໃສ່ໄມ ແຕ່ວ່າເຮືອນຊານລານແປ້ນຂອງເຈົ້າຂອງຍັງບໍ່ມີບໍ່? ບໍ່ມີ. ຄືຕອນນີ້ກະຍັງມີຄອບຄົວຢູ່ເນາະເອື້ອຍເນາະ? ໂດຍ. ຜົວນະໄປຫາເງິນຊະບໍ່? ໂດຍ. ໄປຕັດອ້ອຍນີ້ແຫຼະ ເວົ້ານຳບ້ານນອກຢູ່ໄທນີ້ລະ ກໍໄດ້ຢູ່ເທື່ອລະ 3-4 ພັນ ເທື່ອລະ 2-3 ພັນ ເວົ້າ. ໂດຍ ຄືໄປຫາໃກ້ໆນີ້. ໂດຍ. ແຕ່ວ່າໄປຕັດອ້ອຍເນາະ? ຕັດອ້ອຍ. ສະແດງວ່າກໍຍັງແບບວ່ານັບຖືນ້ຳໃຈຂອງຜົວເພິ່ນຢູ່ເນາະ. ໂດຍ. ແບບວ່າລາວກໍຍັງຢູ່ຍັງສູ້ນຳກັນຫັ້ນນະ. ແມ່ກໍວ່າມັນດີສຸດຂີດ. ໂດຍ. ຖ້າຖືວ່າຜູ້ບໍ່ດີນີ້ ກໍໄປບັກໃຫຍ່ເດ້. ໂອ້ຍ ແທ້ແລ້ວ ໄປແທ້ເດ້ 3-4 ປີແລ້ວເມຍນອນຢູ່ຕິດສາດຢູ່. ກໍວ່າມັນກໍສູ້ຊົນສົມຄວນເດ້. ໂດຍ. ລູກເຂີຍນັ້ນກໍໄດ້. ກໍຝາກກົດໄລກົດແຊເດີພີ່ນ້ອງເດີເນາະ ສຳລັບຄລິບນີ້ເນາະ ເພື່ອເປັນບຸນເປັນກຸສົນຊ່ອຍກັນແຫຼະເນາະ. ເທື່ອວ່າຢ້ານວ່າມີແບບຜູ້ໃຫຍ່ໃຈດີເພິ່ນເຫັນແລ້ວກະ ເຖິງວ່າຊິບໍ່ໄດ້ຊ່ອຍເຫຼືອມາທາງບ່າວລາວພາເພີນ ກໍແບບວ່າເພິ່ນອາດຊິຕິດຕໍ່ຫາຄົນທີ່ວ່າເພິ່ນເຄີຍແບບວ່າໃຫ້ເຂົາເປັນສະພານບຸນໃຫ້ນະ ຊິເປັນຊ່ອງໃດກໍແບບວ່າ ໃຫ້ເຂົາເຂົ້າມາຖ່າຍເບິ່ງຫັ້ນນະ ແບບນີ້ຫັ້ນນະ ໂດຍທີ່ບໍ່ຕ້ອງຜ່ານບ່າວລາວແນວນີ້ນະ ວ່າບ່າວນັ້ນບ່າວນີ້ ຫຼືວ່າສາວນັ້ນສາວນີ້ ເຈົ້າເຂົ້າໄປເບິ່ງດູເຄສນີ້ນະ ຫັ້ນນະ ເພິ່ນເປັນແບບໃດແບບນີ້ນະ. ມັນກໍມີໃນກໍລະນີແບບນີ້ກໍດີ ມີຄືກັນ ສ່ວນມາກກໍເປັນແບບນັ້ນ ເພິ່ນກໍຢາກໃຫ້ເຂົາມາເບິ່ງຕົວຈິງຫັ້ນນະ. ອີນາງນີ້ຊື່ແນວໃດ? ຊື່ເຈົ້ານີ້ຊື່ແນວໃດ? ໂດຍ ຊື່ນ້ຳຕານ. ນ້ອງນ້ຳຕານ. ໂດຍ. ອາຍຸຈັກປີແລ້ວອີນາງ? 8 ປີແລ້ວ. ເອີຍ ຄືບໍ່ປາກບໍ່ເວົ້າເນາະ? ບອກເພິ່ນເດີ. ເຂີນບໍ່ ຫຼືອາຍ ຫຼືບໍ່ກ້າເວົ້າ? 8 ປີແລ້ວເວົ້າ. 8 ປີ ຢາກໃຫ້ອີ່ແມ່ເຊົາຢູ່ບໍ່ອີ່ນາງ? ຢາກໃຫ້ແມ່ລຸກມາຍ່າງມາເດີນຢູ່ບໍ່? ສູ້ໆ ເອື້ອຍ ສູ້ໆ ເນາະ. ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍຊູຫັ້ນແຫຼະເນາະ. ສາທຸແລ້ວລູກເອີຍ. ຄູ່ມື້ນີ້ກິນຢາບໍ່ ຫຼືວ່າເຮັດແນວໃດ? ບໍ່ໄດ້ກິນ ນອນຢູ່ຊື່ໆ. ໂອ້ ບໍ່ມີເງິນ ມັນບໍ່ມີເງິນຊື້ເດ້ ໝົດເງິນ ບໍ່ມີເງິນໄປຄ້ຳໄປໝໍຫາ. ໂດຍ ໂດຍ. ຢູ່ລາ ໝໍໃສ່ສອກໃສ່ສາກໄປໝົດທຸກຢ່າງເລີຍ. ໂດຍ ອັນນີ້ຄືໝໍພື້ນບ້ານເຮົາເນາະ. ໂດຍ. ໝໍອັນນັ້ນ ໝໍວິທະຍາສາດ ໝໍໄສຍະສາດກໍໄປ. ໄປ. ໂດຍ. ມີຫຍັງບໍ່ໝໍໄສຍະສາດນີ້? ໂຍ ເຂົາກໍຜີ ເຂົາກໍຜີ ໄປບ່ອນໜຶ່ງກໍວ່າແບບໜຶ່ງ ໄປບ່ອນໜຶ່ງກໍວ່າແບບໜຶ່ງ. ແຕ່ກໍປົວມາແລ້ວ ເຮັດມາແລ້ວ. ໂດຍ ເຮັດມາໝົດແລ້ວ. ກໍຄືເກົ່າ. ໂດຍ. ໄປໄສຍະສາດເຂົາກໍຜີ. ໂດຍ ມັນກໍຊິບໍ່ວິດອັນວິທະຍາສາດແລ້ວນີ້ເນາະ ກະດູກທັບເສັ້ນຄືເພິ່ນວ່າ. ສ່ວນຫຼາຍສຸພໍ່ກໍໜັກແໜ້ນນຳວິທະຍາສາດນີ້ແຫຼະ. ໂດຍ. ໄປວຽງກໍໄປນອນຢູ່ 7 ມື້ ກໍບໍ່ໄດ້ວ່າເທົ່າໃດ ກໍມາຊື່ໆ. ໄປໂຮງໝໍກໍເພິ່ນກໍບໍ່ໄດ້ວ່າອີ່ຫຍັງ ເພິ່ນກໍຢາກປາດ ເພິ່ນກໍບໍ່ປາດໃຫ້ ຢາກເຮັດຈັ່ງໃດເພິ່ນກໍບໍ່ໄດ້ເຮັດໃຫ້ ມີແຕ່ເພິ່ນແຈ້ງວ່າເພິ່ນເຂົ້ານ້ຳເກືອ ແລ້ວກໍຢາ. ໂດຍ ໂດຍ. ແລ້ວບໍ່ມີເງິນລະມາ ລະກັບລົງມາ ລະກໍເລີຍບໍ່ໄດ້ໄປໃສເລີຍ ນອນຢູ່ເຮືອນເລີຍບັດນີ້. ບັດເງິນລະ ໄປເບິດແລ້ວ ລະເບິດເງິນແລ້ວ ລະບໍ່ໄດ້ໄປທາງໃດບັດນີ້. ຜູ້ຫາເງິນບັດຄົນດຽວເນາະບັດນີ້ເນາະ. ໂດຍ. ຍາກພີ່ນ້ອງເອີຍ ລຳບາກ ແບບວ່າເວລາເຮົາເຈັບໄຂ້ໄດ້ປ່ວຍມາແລ້ວ ຄັນວ່າບໍ່ມີເງິນມີຄຳ ຫຼືວ່າຍັງດີນະ ເພິ່ນຍັງແບບວ່າຍັງມີຜົວ ຫຼືວ່າເສົາຫຼັກ ແບບວ່າພໍໄດ້ຈຸນເຈືອກັນເລັກໆນ້ອຍໆຫັ້ນນະ ແຕ່ວ່າຊິໄດ້ຫຼວງໄດ້ຫຼາຍກໍບໍ່ໄດ້ເນາະ. ບໍ່ໄດ້ ເວົ້າໄດ້ແຕ່ 4-5 ພັນ 2-3 ພັນນີ້ແຫຼະ ພໍໄດ້ມາຊື້ແພມເພີດຊື້ຫຍັງ. ໂດຍ. ລ້ຽງລູກນີ້ແຫຼະ. ລູກສາວກໍເຂົ້າໂຮງຮຽນຢູ່ບໍ່ນີ້? ເຂົ້າ. ເຂົ້າໂຮງຮຽນເນາະ ມັນກໍພໍໄປຫາເງິນຜູ້ດຽວໃນນີ້ ແຕ່ວ່າຄ່າໃຊ້ຈ່າຍມັນອອກຫຼາຍທາງເນາະ. ໂດຍ. າກໄດ້ເປັນກຳເປັນກ້ອນເຮັດເຮືອນເຮັດຊານກໍບໍ່ໄດ້. ບໍ່ໄດ້ ຢາກໄດ້ເຮັດເຮືອນເຮັດຊານເປັນກ້ອນກໍບໍ່ໄດ້. ບໍ່ໄດ້ ຂາດເງິນເຟີ້ນະ ວ່າຊິສົ່ງໃຫ້ເມຍ. ບໍ່ໄດ້ສົ່ງຊ່ຳນັ້ນແຫຼະ. ເຮັດເຮືອນເຮັດຊານຢູ່ມັນບໍ່ໄດ້ແລ້ວລູກເອີຍ. ບໍ່ໄດ້ ລູກກໍຍັງເຂົ້າໂຮງຮຽນ. ລູກຜູ້ໃຫຍ່ເຈົ້ານະຈັກປີແລ້ວ? 12 12 ປີ ຊິຍ່າງ 13 ແລ້ວ. ຮຽນ ມ.ແລ້ວເນາະ. ອອກແລ້ວ ເວົ້າ ອອກແລ້ວ ຈົບ ປ.5 ແລ້ວອອກແລ້ວ ບໍ່ເຂົ້າ. ໂອ້ ຍັງເຂົ້າແຕ່ຜູ້ດຽວແລ້ວ ຢູ່ຫ້ອງ ປ.3 ນີ້. ໂດຍ ໂດຍ. ຍາກເຂີນນຳແມ່ ບໍ່ມີເງິນມີຄຳເດີລູກເອີຍ. ໄປຕໍ່ບໍ່ໄດ້. ແມ່ນໆໆ. ລູກຂາດຮຽນກໍຈົນໄດ້ອອກຍ້ອນ. ແມ່ນ ໆ. ຈັກຈັ່ງໃດ ພໍ່ແມ່ຈັກຈັ່ງໃດ ໂຮງຮຽນ ຈຳເປັນລະຢ່າ ຍັງແຕ່ຜູ້ນີ້ຍັງເຂົ້າຢູ່. ເມື່ອຍຢູ່ບໍ່ເອື້ອຍເຈົ້າກໍດີ? ບໍ່ໄດ້ເມື່ອຍ. ບໍ່ແລະ ເມື່ອຍກັບຊີວິດນີ້ນະ. ເມື່ອຍຫັ້ນແຫຼ້ວ ເມື່ອຍຢູ່ເວົ້າ. ທັງເມື່ອຍທັງທໍ້ແຫຼະເນາະ ບັດເວລາມັນມາເນາະ. ກໍແມ່ນ. ບໍ່ໄດ້ໄປໃສແລ້ວ ເວົ້າເອີຍ ບໍ່ໄປໃສກໍບໍ່ໄດ້ໄປແລ້ວ ນອນຢູ່ແບບນີ້ແຫຼະຕະຫຼອດ. ນອນພັກນອນຫຍັງຢູ່ນີ້ແຫຼະເນາະ. ໂອ້ ເຮັດຫຍັງກໍບໍ່ໄດ້ເຮັດນຳໝູ່. ຄຳວ່າຮ້ອນກະຢາກອອກອາບນ້ຳຢູ່ນອກກະ ອ້າຍນ້ອງເອົາອອກ ຈະຫາໝໍ ຈົມອອກ ໂດຍ ຈົມສອງຄົນ. ໂອ້ ໄຄຢູ່ມື້ນີ້ ແບບວ່າມັນອາກາດມັນເຢັນແດ່ເນາະ. ໂດຍ ໄຄຢູ່ ເຢັນແດ່. ບັດນອນຮ້ອນນີ້ກໍຮ້ອນເອົາອີກ ກໍຢູ່ຍາກອີກບໍ່ ຈັກກໍດີ. ຄຳຮ້ອນກະ ຄຳວ່າເອື້ອຍນ້ອງເອົາອອກກໍໄດ້ອອກຢູ່ ຄຳເພິ່ນບໍ່ເອົາອອກກໍນອນຢູ່ໃນນີ້ແຫຼະ ກໍຮ້ອນແລ້ວ. ໃຊ້ແຕ່ພັດລົມຫັ້ນແຫຼະ ໃຊ້ ກໍໃຊ້ແຕ່ພັດລົມພັດ. ເພິ່ນຢາກອາບນ້ຳກໍ ມື້ໃດຮ້ອນກໍເອື້ອຍນ້ອງຈົມອອກ. ໂດຍ ໂດຍ ໂດຍ. ຈົມສອງຄົນ. ເອົ້າ ພີ່ນ້ອງເອີຍເນາະ ເຮົາກະມາເຫັນແລ້ວມັນກະໄດ້ແຕ່ສົງສານເພິ່ນເນາະ ແລ້ວກະໄດ້ແຕ່ພາວະນາວ່າຂໍໃຫ້ເພິ່ນຊ່ວງເພິ່ນເຊົາ ແລ້ວກະມີຜູ້ຫຼັກຜູ້ໃຫຍ່ເນາະ ສາທຸ ຍື່ນໄມ້ຍື່ນມືເຂົ້າມາຊ່ອຍເຫຼືອເນາະ ເພາະວ່າຕອນນີ້ກະນອນຢູ່ຊື່ໆ ບໍ່ໄດ້ປົວແນວໃດ ກິນຢົງຢາກະບໍ່ໄດ້ກິນວ່າຊັ້ນ. ແມ່ນບໍ່ເອື້ອຍ? ບໍ່ໄດ້ກິນລາວ ນອນຢູ່ຊື່ ໆ ຢາກໍບໍ່ໄດ້ກິນແລ້ວ ຢູ່ຊື່ໆ ນອນຢູ່ລາເດີນະ ມີແຕ່ຢູ່ໄປຕາມມີຕາມເກີດຊື່ໆ. ໂດຍ ນັ້ນນະ ຢູ່ໄປຕາມມີຕາມເກີດລະ. ຄັນວ່າແພດໝໍນະ ເພິ່ນກໍບໍ່ໄດ້ແນະນຳແນວໃດເນາະ ວ່າບໍ່ໄດ້ແນະນຳ ເຈົ້າໄປເຮັດແນວນັ້ນແນວນີ້ເດີ ມັນ ມີແຕ່ໄປໂຮງໝໍໄດ້ກໍເມື່ອຍຢູ່ ແລ້ວກໍມາຊື່ໆ. ກໍໄດ້ວ່າແນະນຳວ່າ ໄປເຮັດແນວນັ້ນແນວນີ້ເດີ ເພື່ອວ່າເຈົ້າຊິກັບມາຍ່າງໄດ້ ລຸກໄດ້ ນັ່ງໄດ້ປົກກະຕິ ບາງທີ ຫຼືວ່າກິນຢານີ້ ກິນຢານີ້ຕະຫຼອດເດີ ເພື່ອວ່າມັນຊິ ມີຜູ້ໜຶ່ງມາປົວ ໂດຍ ພໍ່ຊິເວົ້າສູ່ຟັງ ໂດຍ ກັບໝໍແລ້ວມາປົວ ມາແລ້ວລາວພັດປົວແບບຄົນເປັນມະໂລກມະເຮັງ ກັບໝໍວິທະຍາສາດເທົ່ານັ້ນແຫຼະ ໃສ່ຢາ ແລ້ວລາວແນະນຳໃຫ້ໄປຜ່າຕັດຢູ່ມຸກດາຫານ. ໂອ້ ລາວບອກຫັ້ນນະ ບໍ່ມີເງິນ ກະມີແຕ່ ສ່ວນຫຼາຍມີແຕ່ເພິ່ນແນະນຳໃຫ້ໄປຜ່າຢູ່ໄທແຫຼະເບົາເອີຍ ໄປພຸ້ນ ແຕ່ເຮົາບໍ່ມີເງິນ ໃຫ້ໄປຜ່າ ໂດຍ ນຳລາວນີ້ຫັ້ນໄປເບິດແລ້ວ ນຳວຽງ ນຳເຊໂນ ນຳສະຫວັນ ໂດຍ ຫາກຢູ່ລາວເຮົານີ້ ເຂົາບໍ່ໄດ້ບອກບໍ່ວ່າຜ່າຈັ່ງຊັ້ນຈັ່ງຊີ້? ບໍ່ໄດ້ບອກ ເພິ່ນກໍວ່າຜ່າບໍ່ໄດ້ນຳລາວນະ ໂດຍ ເພິ່ນວ່າບໍ່ຜ່າບໍ່ໄດ້. ອໍ ບໍ່ແຫຼະ ຄັນຜ່າບໍ່ໄດ້ກໍແບບວ່າຊິແນະນຳເຮົາແບບນີ້ນະວ່າ ຈະໄປຮັກສາຢູ່ຫັ້ນຢູ່ນີ້ເດີ ເປັນແບບເຈົ້ານີ້ຕ້ອງໄດ້ຮັບການຜ່າຕັດເດີ ຈັ່ງຊິມີໂອກາດກັບມາຍ່າງມານັ່ງໄດ້ແນວນີ້ ເຂົາບໍ່ແນະນຳແນວນີ້ເລີຍບໍ່? ແນະນຳໄປກວດຢູ່ສະຫວັນປີກາຍນີ້ ເພິ່ນບອກວ່າແນະນຳໃຫ້ໄປຫວຽດບໍ່? ໂອ້ ກັບໃຫ້ໄປວຽງ ບ່ອນຈຸຂ້ອຍໄປນີ້ແຫຼະ ກໍເລີຍ ພໍໄປວຽງລະ ເພິ່ນບໍ່ເຮັດໃດໃຫ້ເລີຍ ໂດຍ ກໍເລີຍມາຊື່ໆ. ກະດູກທັບເສັ້ນພີ່ນ້ອງເອີຍ. ບາດນີ້ເຮົາເລື່ອງເງິນບາດນີ້ ເນາະ ເລື່ອງເງິນ ຊິໄປທອງໄປໄທຄືໝູ່ເວົ້າ ຊິໄປທາງໃດກໍບໍ່ມີເງິນເບົາ. ໂດຍ ຈັກຊິໃຊ້ເງິນເທົ່າໃດບາດນີ້ເນາະ. ໂດຍ ເພາະວ່າອັນນີ້ເຮົາກໍບໍ່ຮູ້ເດີພີ່ນ້ອງວ່າຊິໃຊ້ງົບປະມານເທົ່າໃດ ຖ້າເກີດວ່າໄປຮັກສາ ຫຼືວ່າໄປຜ່າຕັດແບບນີ້ຫັ້ນນະເນາະ. ເພິ່ນແນະນຳໄປໄທແຫຼະເນາະ. ໂດຍ ຄື ຍັງແຕ່ໄທເບົາເອີຍ ບໍ່ທັນໄດ້ໄປ. ກໍຕັ້ງແຕ່ເປັນມານີ້ ມີແຕ່ໄປໝໍຢູ່ລາວຫັ້ນເນາະ. ໂດຍ ໄປແຕ່ນຳລາວ. ໂດຍ ບໍ່ທັນໄດ້ຄວາມໄປກວດຢູ່ໄທຈັກເທື່ອ. ບໍ່ ບໍ່ເຄີຍ ບໍ່ທັນໄດ້ໄປ. ໂດຍ ເພາະວ່າໝໍຢູ່ໄທກັບລາວນີ້ ເພິ່ນຊິວິນິດໄສອອກມາຄືກັນບໍ່ວ່າ ກະດູກທັບເສັ້ນຄືກັນບໍ່ຫັ້ນນະ. ໂດຍ ຍັງບໍ່ເຄີຍໄປຈັກເທື່ອ. ແຕ່ວ່າອັນເຈັບແຕ່ນຳແອວ ເຈັບແຕ່ນຳແອວ ລຸກນັ່ງບໍ່ໄດ້ນຳແອວຫັ້ນ. ແລ້ວກໍລົງພຸ້ນເລີຍ ລົງແຂ້ງລົງຂາເລີຍ ທາງນີ້ບໍ່ໄດ້ເປັນຫຍັງ. ໂດຍ. ແຕ່ຂາແອວມັນບໍ່ໄດ້ເປັນຫຍັງ. ໂທດເດີ ແຂ້ງຂານີ້ກໍມຶນຊາຢູ່ບໍ່ ຫຼືວ່າ? ແຂ້ງຂາມຶນຊາປວດເວົ້າ. ໂອ້. ກໍເລີຍເສັ້ນເອັນມັນສັກມັນຈອງ ກໍເລີຍລຸກຍ່າງບໍ່ໄດ້ເລີຍ. ແຕ່ກໍຕີງໄດ້ ຄົດໄດ້ ຢຽດໄດ້ເນາະ. ແຕ່ກ່ອນຫັ້ນລອຍ ລອຍ ລອຍເລີຍ ແຕ່ກ່ອນຫັ້ນ ແຕ່ວ່າດຽວນີ້ຫັ້ນກັບມາຕີງໄດ້ນະຈັກໜ້ອຍ. ໂອ້. ຕີງໄດ້ ຫາກໍຕີງໄດ້. ແຕ່ກ່ອນນະຊ່ວຍເຫຼືອຕົວເອງກໍບໍ່ໄດ້ເດ້ນີ້ລະ ປ່ຽນແພມເພີດປ່ຽນຫຍັງໄດ້ຢູ່ເດ້ນີ້. ໂດຍ ໂດຍ. ປ່ຽນເອງໄດ້ຢູ່ ຫາກແຕ່ວ່າລຸກນັ່ງບໍ່ໄດ້ ລຸກຍ່າງບໍ່ໄດ້ເດ້ນີ້. ໂດຍ ເວລາເຮົາບິດເຮົາຢິກກໍເຈັບຢູ່ບໍ່ເອື້ອຍ? ເຈັບບໍ່? ເຈັບຢູ່. ເຈັບເນາະ. ໂດຍ ຮູ້ຈັກຢູ່ ຫາກແຕ່ວ່າລຸກຍ່າງບໍ່ໄດ້ ນັ່ງກໍບໍ່ໄດ້ ກິນເຂົ້າອາບນ້ຳກໍມີແຕ່ນອນ ນອນເອົາ. ອາບນ້ຳກໍນອນອາບ ລູກສາວລາວອາບ. ໂທດເດີ ທາງພໍ່ນີ້ແບບບໍ່ໄດ້ມີແບບວ່າກຳມະພັນແບບນີ້ບໍ່? ບໍ່ມີເດ້ລູກເອີຍ. ບໍ່ມີເນາະ. ບໍ່ເຄີຍມີ. ເອື້ອຍເພິ່ນຄົນດຽວ. ແມ່ນ. ໂດຍ. ອໍ. ບໍ່ມີດອກແບບນັ້ນ. ຢ້ານວ່າເປັນກຳມະພັນຫັ້ນນະ. ບໍ່ມີກຳມະພັນ. ແຕ່ກ່ອນກໍບໍ່ໄດ້ເປັນຫຍັງເບົາເອີຍ ແຕ່ກ່ອນກໍບໍ່ໄດ້ເປັນຫຍັງ ເພິ່ງຊິມາເປັນນັ້ນ ອາຍຸ 33 ເປັນ ຢູ່ບໍ່ຢູ່ກໍເລີຍເຈັບແອວ ເຈັບແຕ່ນຳແອວ ກະແຕ່ກ່ອນກໍຍ່າງໄດ້ຢູ່. ໂດຍ. ບັດພໍ 2 ປີກ່ອນມານີ້ລະ ກໍເລີຍລົງເລີຍ ຍ່າງບໍ່ໄດ້ເລີຍ. ບໍ່ຄິດວ່າມັນຊິເປັນໜັກກວ່ານີ້ເນາະ. ໂດຍ. ຄິດວ່າເຈັບແອວ. ແຕ່ກ່ອນ ແຕ່ກ່ອນແຕ່ຍ່າງໄດ້ກໍໄປຫາໝໍຕະຫຼອດ ບໍ່ໄດ້ຂາດຈັກເທື່ອ ແຕ່ວ່າບໍ່ເຊົາ ຈັກເປັນຈັ່ງໃດ ໄປຫາກວດຕະຫຼອດ ແຕ່ຍ່າງໄດ້ ກໍເລີຍເອົາໄປມາກໍລົງເລີຍ ຍ່າງບໍ່ໄດ້ເລີຍ. ຕອນໄປກວດນະ ໝໍເພິ່ນວ່າຫຍັງຊະ? ກໍວ່າກະດູກທັບເສັ້ນນີ້ແຫຼະ. ໂອ້ ຕອນຍ່າງໄດ້ກໍ ຫັກມາບໍ່ໄດ້ໜັກ. ໂດຍ. ໄປປັກເຂັມ ໄປອີຫຍັງ ໄປສອດ ໄປຜອກ ໄປຜ່າ ໄປເບິດ ໄປເຮັດເບິດ ໄປນວດ ໄປຫຍັງ. ໂດຍ ໂດຍ. ໄດ້ຍິນເພິ່ນບອກວ່າໄປນວດບ້ານນັ້ນບ້ານນີ້ ຈັບເສັ້ນຈັບເອັນອີຫຍັງກໍໄປເບິດ. ໄປເບິດ. ໂດຍ ກໍບໍ່ເຊົາ. ອໍ ອັນນີ້ໜ້າຊິເປັນໂລກຂອງຜູ້ກ່ຽວເອງນີ້ແຫຼະ ພີ່ນ້ອງເອີຍ ໂດຍ ແນວນີ້ເນາະ. ມີແຕ່ຜູ້ດຽວນັ້ນແຫຼະເວົ້າ ລາວເວົ້າລະອຽດ ໃຫ້ໄປແນະນຳ ໃຫ້ໄປຜ່າຕັດຢູ່ມຸກດາຫານນະ ເງິນນະຕ້ອງ ແຕ່ວ່າຕ້ອງມີເງິນນະໄດ໋ພໍ່ເອີຍ ລາວ. ຫຼັກໃດເພິ່ນເວົ້າຢູ່ບໍ່? ເງິນປະມານເທົ່າໃດບາດນີ້? ປະມານແສນ ລາວເວົ້າ. ຂີ້ລ້າຍເນາະ ຢ່າງໜ້ອຍບໍ່ຫຼາຍກໍຕ້ອງມີເງິນແສນ. ໂດຍ. ການໄປຫັ້ນນະ ເງິນປະມານແສນ ພໍໄດ້ ພໍໄປໄດ້ ລາວເວົ້າຫັ້ນນະ. ເຮັດແນວໃດບາດນີ້ ໄປຫາທາງໃດເງິນແສນນີ້? ບໍ່ ສົມມຸດວ່າຕັ້ງໃຈແບບວ່າຊິປິ່ນຊິປົວເອົາກັນອີ່ຫຼີນະ ຜົວເມຍແນວນີ້ ຫາຫຍັງແດ່ມານຳກັນ ມີຫຍັງແດ່ຂາຍມາໃສ່ນີ້ ຜົວເມຍແນວນີ້ ມີຢູ່ບໍ່? ບໍ່ມີແລ້ວ ເວົ້າໄດ້ນີ້ ຂາຍມາເບິດແລ້ວ. ບໍ່ມີຫຍັງເລີຍ. ບໍ່ມີ. ໂອ້ຍ. ງົວກໍຂາຍ ງົວກໍຂາຍ ຂາຍໝົດ. ເງິນແສນບາດບໍ່ແມ່ນເງິນແສນກີບບ້ານເຮົາເດ້ເນາະ. ໂດຍ. ໂອ້ຍ ແມ່ນແລ້ວ. ຜ່ານມາກໍຂາຍປົວເບິດແລ້ວ ເວົ້າຫາກບໍ່ເຊົາ ນຳຜີນຳສາງ ໝໍຜີໝໍຫຍັງນີ້ໄປມາຫຼາຍແລ້ວ ກໍບໍ່ເຊົາ. ໂດຍ ຫາກແຕ່ລະບ່ອນເວົ້າບໍ່ຄືກັນອີກ. ໂດຍ ໄປໝ່ອງໜຶ່ງກໍເວົ້າແບບໜຶ່ງ ໄປໝ່ອງໜຶ່ງກໍເວົ້າແບບໜຶ່ງ. ໂດຍ ຄັນວ່າແນວຕາບໍ່ເຫັນກັນນີ້ເນາະ ເຮົາ ໂດຍ ຄັນເຮົາໄປເຮັດໄປແກ້ ຫຼືມັນກໍໜ້າຊີວິດຊິວ່າງໄປຫັ້ນນະ ອັນນີ້ພັດຍັງຄືເກົ່າ. ກໍເລີຍທຸກມື້ນີ້ບໍ່ມີເງິນ ກໍເລີຍນອນຢູ່ຊື່ໆ ບໍ່ໄດ້ໄປໃສຊຸມື້ນີ້. ເງິນບໍ່ມີ ຜົວກໍເພື່ອ ຕັ້ງເທື່ອກໍເພື່ອໄດ້ ເພິ່ນກໍສົ່ງໃຫ້ ບາງເທື່ອກໍບໍ່ໄດ້. ໂດຍ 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 ຫາກຢານະ ເວົ້າພື້ນຢາເດີ ແພດໝໍເພິ່ນໃຫ້ກິນນະ ມັນກໍມີຄວາມແຕກຕ່າງ ຫຼືວ່າມີຜົນດີຫຍັງຢູ່ບໍ່? ມັນດີໃນໂຕເຈົ້ານີ້ນະ. ບາງທີກໍໄປກວດເນາະ ໄປກວດປຶບ ແລ້ວເພິ່ນວາງຢາໃຫ້ນີ້ມາກິນ ໂດຍ ກໍສ່ວນຫຼາຍມີແຕ່ໄຂ້ ໜ້າຕາຫຍັງກໍໄຂ້. ໂອ້ ກິນແລ້ວມັນເປັນບວມເນາະ. ໂດຍ. ໜ້າຕາໄຂ້ບວມ. ໂດຍ. ແມ່ນແຫຼະ. ບໍ່ມີວ່າກິນແລ້ວມັນຮູ້ສຶກວ່າດີ. ກິນ ເພິ່ນວາງໃຫ້ກິນກໍບໍ່ມີວ່າອັນກິນແລ້ວມັນຊິເລີ່ມເບົາເລີ່ມຫຍັງ. ໂອ້ ບໍ່ມີ. ບໍ່ເບົາເລີຍ. ໂດຍ. ສ່ວນຫຼາຍກໍມີແຕ່ເປັນ ມີແຕ່ຢາກບວມ ໜ້າຊິຜ່າຕັດຢ່າງດຽວຫັ້ນນະ. ການທີ່ເຮົາຊິໄປຜ່າຕັດນີ້ກໍ ໃຊ້ເງິນຫຼາຍແສນ. ໜຶ່ງມາໃຊ້ເງິນ ມັນຄືບໍ່ມີທາງເລືອກແລ້ວນະ ເອົາງ່າຍໆຊະ ເນາະເອື້ອຍເນາະ. ບໍ່ມີທາງເລືອກແລ້ວເຈົ້ານະ ຕ້ອງຜ່າຕັດຢ່າງດຽວ. ຂາຍເບິດແລ້ວ. ແມ່ນວ່າຊິຍ່າງໄດ້ ນັ່ງໄດ້ບໍ່ນີ້ ຄື ໄປປີກາຍນີ້ຫັ້ນ ໄປກວດຢູ່ສະຫວັນ ຢູ່ລາວຫວຽດ ບ່ອນວົງວຽນໄດໂນເສົານີ້ເດ້ ຈຸຂ້ອຍໄປ ໄປກວດແລ້ວເພິ່ນວ່າ ຈັກເຫັນກ້ອນອີ່ຫຍັງດຳໆນຳແອວ ກໍບໍ່ທັນໄດ້ໃຫຍ່ປານໃດ ເພິ່ນວ່າ. ໂດຍ ກໍເລີຍອັນວ່າ ຈຸຂ້ອຍກໍບໍ່ແນ່ໃຈ ອັນຈຸເພິ່ນເວົ້າຫັ້ນນະ ວ່າ ອັນບອກອ້າຍຂ້ອຍກັບຜົວຂ້ອຍຫັ້ນວ່າ ໃຫ້ເອົາ ຕອນນັ້ນຂ້ອຍຍ່າງໄດ້ນະຢູ່ ຫາກຍ່າງກໍບໍ່ຫັນປານໃດນະ ຈຸຂ້ອຍໄປ ກໍເລີຍວ່າ ຈັກເຫັນກ້ອນຫຍັງນຳແອວລາວຫັ້ນ ດຳໆວ່າ ອັນເພິ່ນເວົ້າຫັ້ນນະ. ໂອ້ ເພິ່ນສ່ອງ ເພິ່ນເອັກນະບໍ່? ເພິ່ນສ່ອງໄຟຟ້າສ່ອງຫຍັງຫັ້ນນະ ກໍເລີຍວ່າມີແຕ່ກ້ອນດຽວນີ້ແຫຼະ ໜີບເສັ້ນລາວວ່າ ໜີບເສັ້ນປະສາດລາວວ່າ ໃຫ້ຈຸເຈົ້າເອົາລາວໄປຜ່າ ຫາຜ່າຕັດເດີວ່າ ຄຳອັນບໍ່ເອົາລາວໄປຜ່າຫັ້ນ ລາວຊິເປັນອຳມະພາດຕະຫຼອດວ່າ ເພິ່ນບອກຈັ່ງຊີ້ນະ. ໂດຍ ຕອນນັ້ນເຈົ້າຍັງໄປໄດ້ເນາະ? ໂດຍ ໄປໄດ້ຢູ່. ຍັງຍ່າງໄດ້ຢູ່. ໂອ້ ຍ່າງໄດ້ນະຢູ່ ແລ້ວກໍເລີຍຫຼັງຈາກນັ້ນມາກໍມາຢູ່ເຮືອນເດືອນໜຶ່ງບໍ ກໍລົງເລີຍ ຍ່າງບໍ່ໄດ້ເລີຍ. ໂດຍ ກໍເລີຍເທົ່າປານນີ້ເລີຍ. ແລ້ວເພິ່ນວ່າກ້ອນນະ ມັນຊິໃຫຍ່ຂຶ້ນເລື້ອຍໆ ແລ້ວມັນຊິໜີບເສັ້ນປະສາດຕະຫຼອດ ເພິ່ນເວົ້າ ກົດເສັ້ນປະສາດ ແລ້ວຍ່າງບໍ່ໄດ້ເລີຍ. ໂອ້ ອັນນີ້ຄືແພດໝໍເຂົາທ້ວງບໍ່? ໂດຍ ເພິ່ນບອກ ເຂົາບອກແນວນັ້ນ. ໂດຍ ເພິ່ນວ່າຄັນໄປຜ່າໂຕນີ້ອອກລະ ລາວຊິກັບມາຍ່າງປົກກະຕິຄືເກົ່າວ່າ. ໂດຍ ແຕ່ວ່າເຂົາບໍ່ໄດ້ເວົ້າບໍ່ວ່າຊິຜ່າກັບເຂົາກໍໄດ້ ຢ່າງຊັ້ນຢ່າງຊີ້? ບໍ່ໄດ້. ໂອ້ ມີແຕ່ແນະນຳໃຫ້ໄປຜ່າ. ເພິ່ນວ່າໃຫ້ແນະນຳໄປທາງອື່ນ ເພາະວ່າອັນຈຸຂ້ອຍຫັ້ນຜ່າບໍ່ໄດ້ ເພາະວ່າເສັ້ນປະສາດມັນຫຼາຍ ເພິ່ນວ່ານຳແອວ ມັນກໍຈຸຂ້ອຍບໍ່ກ້າເຮັດ ເພິ່ນວ່າຈັ່ງຊີ້ນະ. ອໍ ເພິ່ນເລີຍວ່າໃຫ້ແນະນຳໄປໝ່ອງອື່ນ. ແຕ່ວ່າເພິ່ນເວົ້າ ແຕ່ວ່າໝໍຖາມແລ້ວຜ່າຕັດໄດ້ ເພິ່ນເຄີຍໄປ ເພິ່ນບໍ່ຜ່າເລີຍ ເພິ່ນກໍໄດ້. ເພິ່ນແນະນຳໃຫ້ໄປວຽງ ບັດຈຸຂ້ອຍໄປວຽງລະ ຢູ່ວຽງກໍເພິ່ນຜ່າບໍ່ໄດ້. ໂດຍ ກໍເລີຍວ່າຍັງແຕ່ໄທບໍ່ໄດ້ໄປ. ຢູ່ສະຫວັນຫັ້ນເພິ່ນເອົາ ເພິ່ນຜ່າບໍ່ໄດ້ ເພິ່ນວ່າເສັ້ນປະສາດຫຼາຍນຳແອວຫັ້ນ ເພິ່ນກໍເລີຍບໍ່ກ້າເຮັດ ເພິ່ນເວົ້າ. ແມ່ນ ເພິ່ນໄປວຽງກໍມາ ອີກຢ່າງກໍເຄື່ອງມືເຂົາເຈົ້າບໍ່ທັນສະໄໝເນາະ ໂດຍ ເຂົາເຈົ້າກໍບໍ່ກ້າເຮັດນັ້ນແຫຼະ. ຄວາມຫວັງສຸດທ້າຍກໍຄືໄປໄທ ພີ່ນ້ອງເອີຍ ບາດນີ້ເນາະ ໄປໄທ ໄປຮັກສາຢູ່ໄທ ບໍ່ເຄີຍໄປຈັກເທື່ອໄທ. ເອົາ ຝາກຜູ້ຫຼັກຜູ້ໃຫຍ່ເດີ ອັນນີ້ກໍດີເນາະ ຜູ້ໃດທີ່ວ່າເຂົ້າມາເບິ່ງມາຊົມກໍດີເນາະ ຊ່ອຍເຫຼືອເພິ່ນແດ່ ພີ່ນ້ອງເອີຍເນາະ ແບບວ່າແນວໃດ ເຂົາຮຽກວ່າຍືດຫັ້ນແຫຼະເນາະ ຍືດເວລາ ຫຼືວ່າຕໍ່ຊີວິດອອກໄປຫັ້ນແຫຼະອີກເນາະ ເອື້ອຍເນາະ. ໂດຍ ເພາະມັນບໍ່ມີທາງເລືອກໃດເດ້ ຖ້າເຮົາຊິນອນຢູ່ແບບນີ້ຫັ້ນນະ ມັນກໍຢູ່ໄປຕາມມີຕາມເກີດຊື່ໆຫັ້ນນະ. ໂດຍ ແບບວ່າລໍຄວາມຫວັງກໍແມ່ນຫັ້ນນະ ເຈົ້າໃຫ້ຢູ່ໃຫ້ແບບໃຫ້ມີຄວາມຫວັງເດ້ ບໍ່ແມ່ນຊິຢູ່ແບບສິ້ນຫວັງເດ້. ແມ່ນ ໂດຍ ຕ້ອງຢູ່ແບບໃຫ້ມີຄວາມຫວັງ ມັນຈັ່ງມີກຳລັງໃຈເຈົ້າຂອງ. ໂດຍ ເນາະ ເປັນກຳລັງໃຈໃຫ້ພີ່ນ້ອງເອີຍ. ດຽວກໍຊິ ທາງບ່າວລາວກໍຊິແບບວ່າ ກໍຊິບອກແບບຫຼາຍໆຄົນຫັ້ນນະ ໂດຍ ເຂົ້າມາແບບຖ່າຍທຳເນາະ ຫຼືວ່າມານຳສະເໜີ ເພື່ອວ່າຄັນບໍ່ມີຜູ້ຫຼັກຜູ້ໃຫຍ່ທາງຊ່ອງນີ້ກໍຊ່ອງອື່ນຫັ້ນນະ. ໂດຍ ແບບຊ່ອຍໆກັນໄປພີ່ນ້ອງເອີຍເນາະ. ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ ເພາະວ່າມັນກໍຍືດກໍຍາວແຫຼະເນາະ. ກໍຈັ່ງໃດກໍໃຫ້ເອື້ອຍເພິ່ນຢູ່ດີມີແຮງແຫຼະເນາະ ຫາຍເຈັບຫາຍໄຂ້ເນາະ ລຸກມາຍ່າງໄດ້ໄປເປັນຄືເກົ່າ. ໂດຍ ເນາະ ໂອ້ ສາທຸແລ້ວລູກເອີຍ ເຮັດແນວໃດແຫຼະ ສູ້ໆ ເປັນກຳລັງໃຈໃຫ້ເດີ. ໂດຍ ເນາະ ເອົາ ສະບາຍດີເອື້ອຍ ສະບາຍດີ. ໂດຍ ໂດຍ ເອົາ ສະບາຍດີ ສະບາຍດີ. ໂດຍ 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 ສະບາຍດີອີນາງ.